ນັກເທຣດທີ່ສາມາດສ້າງກຳໄລໄດ້ຕໍ່ເນື່ອງ ເຂົາເຮັດຈັ່ງໃດ? ດຽວຄລິບນີ້ຂ້ອຍຈະມາເລົ່າສູ່ຟັງ. ສຳລັບໃຜທີ່ກຳລັງເທຣດ, ກຳລັງລົງທຶນຢູ່, ຕັ້ງໃຈຟັງໃຫ້ດີໆ ແລະ ເກັບໄປປະຕິບັດຕາມເຂົາເຈົ້າລອງເບິ່ງເດີ້. ອັນດັບທີໜຶ່ງ ກໍຄືການວາງແຜນທີ່ຊັດເຈນ. ທຸກຄັ້ງເລີຍກ່ອນທີ່ເຮົາຈະເຂົ້າໄປເທຣດ, ເຮົາຕ້ອງມີແຜນທີ່ລະອຽດວ່າຈະເຂົ້າອໍເດີໃນຈຸດໃດ ຫຼືວ່າຈະອອກອໍເດີ ໂອເຄ ຕາມນີ້ບໍ່, ຕາມເທັກນິກໂຕນີ້ບໍ່. ເຮົາວາງແຜນມາເນາະ ແລະ ຂາດທຶນເທົ່າໃດເຮົາຈຶ່ງຊິພັກ, ເກັບກຳໄລເປົ້າໝາຍໃນໜຶ່ງຮອບນີ້ເທົ່າໃດ ແລ້ວກໍເຮັດຕາມແຜນນັ້ນເນາະ. ອັນນີ້ຄືສິ່ງທຳອິດເລີຍ. ຖ້າເຮົາເຂົ້າໄປເທຣດໂດຍບໍ່ໄດ້ມີແຜນ, ບໍ່ຕ່າງຫຍັງກັບການຄາດເດົາ, ການສຸມມົ້ວ, ຢາກຊື້ລະຊື້, ຢາກຂາຍລະກົດຂາຍໄປເລີຍເນາະ. ເອົາແບບນີ້ນີ້ແຈບມັບເນາະ. ອັນນີ້ຄືສິ່ງທີໜຶ່ງທີ່ເຂົາເຈົ້າມີ. ແລະ ທຸກຄົນເດ ມີແຜນແລ້ວບໍ່ ວ່າມື້ໜຶ່ງຢາກເກັບກຳໄລຈັກເປີເຊັນຂອງຕົ້ນທຶນຂອງພອດຂອງເຮົາ? ໄດ້ວາງແຜນຊັດເຈນແລ້ວບໍ່? ສຳລັບຂ້ອຍຊ່ວງນີ້ ເອົາແບບງ່າຍໆ ເກັບມື້ລະ 10% ຂອງຕົ້ນທຶນກໍພໍແລ້ວ. ເຖິງວ່າຊິໄດ້ໜ້ອຍກໍຢ່າເນາະ, ເຮົາພໍໃຈລະ. ເຮົາຄິດວ່າເປັນແຜນທີ່ດີທີ່ສຸດສຳລັບເຮົາລະ, ບໍ່ໄດ້ເອົາໄປປຽບທຽບກັບຄົນອື່ນ. ເຖິງແມ່ນວ່າຂ້ອຍອາດຈະເທຣດໄດ້ກຳໄລມື້ລະໜ້ອຍ, ແຕ່ຂ້ອຍກະໂອເຄ ພໍໃຈ ແລະ ກະໄດ້ທຸກໆມື້ເນາະ, ເຖິງວ່າຈະໜ້ອຍກໍຕາມເນາະ. ສຳລັບໂຕນີ້ ອັນດັບທີໜຶ່ງ ຄືມີແຜນທີ່ລະອຽດຊັດເຈນເນາະ ກ່ອນທີ່ວ່າເຮົາຈະເຂົ້າໄປເທຣດ. ຂໍ້ທີສອງເລີຍ ກໍຄືການບໍລິຫານຄວາມສ່ຽງຢ່າງເຄັ່ງຄັດ. ສຳລັບຕົ້ນທຶນຂອງເຮົາ, ເຮົາຄວນທີ່ຈະບໍລິຫານໃຫ້ເປັນ. ຢ່າງໜ້ອຍ ເຮົາຕ້ອງບໍລິຫານໃຫ້ໄດ້ສີ່ຫ້າອໍເດີ ຫຼືວ່າສີ່ຫ້າໝາຍເລີຍ. ເຮົາຢ່າອໍອິນບາດດຽວ, ຢ່າທຸ່ມເງິນທັງໝົດໄປໃນອໍເດີດຽວ. ຖ້າວ່າເຮັດແບບນີ້ ແມ່ນມັນໄດ້ໄວ, ແຕ່ວ່າມີໂອກາດທີ່ຈະເສຍໄວ. ແລະ ຄົນທີ່ເຮັດແບບນີ້ມັກທີ່ຈະອໍອິນໄປແບບໂອເວີເທຣດ, ຄ່ອນຂ້າງທີ່ຈະຂາດທຶນ ແລ້ວກະບໍ່ໄດ້ຢູ່ລອດໃນວົງການ. ເອີ້ນໄດ້ວ່າເຂົ້າມາແປັບດຽວ ເລີກລາວົງການເລີຍ. ເຮົາເທຣດໂດຍອາລົມຄວາມໂລບ, ຄວາມຢາກໄດ້ໄວ, ຄິດວ່າມັນງ່າຍເກີນໄປ, ກໍເລີຍເທຣດອໍອິນໃສ່ເລີຍ, ໝັ້ນໃຈສຸດ, ບາດສຸດທ້າຍພອດແຕກ. ອັນນີ້ຄືສິ່ງທີສອງເລີຍ, ຕ້ອງບໍລິຫານຄວາມສ່ຽງດີໆ. ເງິນຂອງເຮົາຈັດການມາແບ່ງເນາະ, ໂອເຄ ຄວາມສ່ຽງໂຕນີ້ເຮົາຍອມຮັບໄດ້, ແບ່ງເຂົ້າໄປເທຣດໃນໜຶ່ງຮອບ ຫຼືວ່າໃນໜຶ່ງມື້. ອັນນີ້ຄືສິ່ງທີສອງທຸກຄົນ. ສິ່ງທີສາມເລີຍກໍຄືການລໍຈັງຫວະທີ່ໄດ້ປຽບ ເຮົາຈັ່ງເຂົ້າໄປເທຣດ. ເຮົາເປີດໜ້າຈໍມາເຫັນກຣາຟ, ໂອເຄ ວິເຄາະເບິ່ງ ກຣາຟຊ່ວງນີ້ນີ້ ມັນເປັນຕາບໍ່? ເຮົາໄດ້ປຽບບໍ່? ເທັກນິກຂອງເຮົານີ້ຈະໃຊ້ໄດ້ຜົນບໍ່? ຖ້າວ່າເຈີຊ່ວງທີ່ ໂອເຄ ເຮົາໝັ້ນໃຈ ເປັນໄປຕາມເທັກນິກ ເຂົ້າກັບເທັກນິກຂອງເຮົາ ເຮົາຈັ່ງເທຣດ. ບາງເທື່ອ ການທີ່ເຮົາວິເຄາະເບິ່ງແລ້ວ ກຣາຟບໍ່ເປັນຕາເທຣດ ເຮົາກໍບໍ່ເທຣດເລີຍ, ມັນກໍເປັນການຕັດສິນໃຈທີ່ດີ. ບໍ່ໝາຍຄວາມວ່າເຮົາຕ້ອງເທຣດຢ່າງດຽວ, ບໍ່ແມ່ນ. ຊ່ວງໃດທີ່ບໍ່ເປັນຕາເທຣດ ເຮົາກໍບໍ່ເທຣດ. ລໍຈັງຫວະທີ່ກຣາຟເປັນຊ່ວງທີ່ເຮົາໄດ້ປຽບທີ່ສຸດ ວ່າຊັ້ນຊະ, ຊ່ວງທີ່ເຮົາໝັ້ນໃຈສຸດໆ. ບໍ່ໝາຍຄວາມວ່າກຣາຟແບບໃດກໍຊິຝືນເຂົ້າໄປເທຣດ, ອັນນີ້ບໍ່ເອົາເນາະ. ຕ້ອງລໍຖ້າຊ່ວງໃດທີ່ເປັນຕາເທຣດ ເຮົາຈັ່ງເທຣດເນາະ. ສຳລັບຕົວທີສາມ ການລໍເນາະ ກໍເປັນອີກໜຶ່ງກົນລະຍຸດທີ່ດີ. ເພາະວ່າຫຍັງ? ຖ້າຊ່ວງໃດທີ່ເຮົາເຫັນວ່າກຣາຟບໍ່ໄດ້ປຽບ ເຮົາກໍບໍ່ເທຣດເນາະ, ບໍ່ມີໃຜບັງຄັບເຮົາອີກ. ຖ້າງານຕົວທີສາມນີ້ ຕ້ອງລໍຖ້າຈັງຫວະ, ລໍຖ້າຊ່ວງຕະຫຼາດທີ່ເຮົາໄດ້ປຽບ ເຮົາຈັ່ງເທຣດ. ສິ່ງທີສີ່ເລີຍກໍຄືການຄວບຄຸມອາລົມຂອງຕົວເອງໄດ້. ຄົນທີ່ເທຣດແລ້ວມີກຳໄລໄລຍະຍາວ, ໄດ້ກຳໄລແບບຕໍ່ເນື່ອງ, ເປັນຄົນທີ່ສາມາດຄວບຄຸມອາລົມຂອງຕົວເອງໄດ້. ເມື່ອເຂົ້າໄປເທຣດ, ເຮົາບໍ່ໄດ້ເກີດຄວາມໂລບ, ຄວາມຢ້ານ, ຢາກທີ່ຈະເທຣດຢ່າງດຽວ, ບໍ່ແມ່ນເນາະ. ໃນເມື່ອໄດ້ກຳໄລຕາມເປົ້າ, ຢຸດ, ບໍ່ມີຄວາມໂລບ, ເຮັດຕາມແຜນຂອງຕົນເອງ. ຕົວນີ້ແຫຼະສຳຄັນ ແລະ ກໍເປັນບັນຫາທີ່ເທຣດເດີຫຼາຍໆຄົນເສຍເງິນ ຍ້ອນວ່າອາລົມຂອງຕົນເອງ. ເທຣດໄດ້ແລ້ວເທຣດໄປຕໍ່, ຕາມເປົ້າແລ້ວຢາກໄດ້ຫຼາຍ. ເມື່ອເທຣດເສຍແລ້ວ, ຂາດທຶນແລ້ວ, ຢາກແກ້ແຄ້ນ, ຢາກເອົາຄືນ. ສຸດທ້າຍເຮັດໃຫ້ຂາດທຶນຕິດລົບໄປ. ກັບເມື່ອໄດ້ ເມື່ອອາລົມເຢັນລົງ ກັບມາຄິດໄດ້. ໂຕນີ້ທຸກຄົນເນາະ ໜ້າເປັນຫ່ວງຫຼາຍ ແລະ ໂຕນີ້ກໍເປັນບັນຫາທີ່ເທຣດເດີຫຼາຍໆຄົນພົບເຈີເນາະ ເພາະວ່າການຄວບຄຸມອາລົມຂອງຕົວເອງ ມັນກໍບໍ່ແມ່ນເລື່ອງງ່າຍ ເຮົາຕ້ອງໄດ້ຝຶກ ຕ້ອງໄດ້ຝຶກ ອາໄສປະສົບການຫຼາຍປີວ່າຊັ້ນຊະ ກວ່າຊິນິ່ງໄດ້. ຊ່ວງແລກໆທີ່ເຮົາເຂົ້າມາ ແນ່ນອນ ຈິດໃຈມັນຈະວ້າວຸ່ນ ຄວບຄຸມອາລົມຂອງຕົວເອງໄດ້ຍາກ ຢາກເທຣດຕະຫຼອດ ເກີດຄວາມໂລບ ອັນນີ້ມັນເປັນອາລົມທີ່ເທຣດເດີທຸກຄົນຕ້ອງໄດ້ຕໍ່ສູ້ເນາະ. ຖ້າงั้ນເຮັດຈັ່ງໃດລະ ເຮົາຈຶ່ງເປັນຄົນທີ່ສາມາດຄວບຄຸມອາລົມຂອງຕົວເອງໄດ້? ຕ້ອງໄດ້ຝຶກຕົວເອງ ຕ້ອງໄດ້ຫັກຫ້າມໃຈຕົນເອງ ປັບແນວຄວາມຄິດຂອງຕົວເອງໃໝ່ເນາະ. ອັນນີ້ຄືຂໍ້ທີສີ່ ເວົ້າເຖິງການຄວບຄຸມອາລົມຂອງຕົວເອງໄດ້. ຂໍ້ທີຫ້າ ສິ່ງສຸດທ້າຍກໍຄື ການທົບທວນຜົນການເທຣດຂອງຕົວເອງເປັນປະຈຳ. ສຳລັບຂ້ອຍເອງໃນປັດຈຸບັນ ບໍ່ວ່າຈະເປັນການທົບທວນພາຍໃນໜຶ່ງມື້ ຫຼືວ່າໜຶ່ງອາທິດ ຂ້ອຍໄດ້ໄປເບິ່ງຄືນເປັນປະຈຳວ່າ ອາທິດທີ່ຜ່ານມາ ເຮົາເທຣດໄດ້ກຳໄລຕາມແຜນທີ່ເຮົາວາງໄວ້ບໍ່ ຫຼືວ່າເຮົາຂາດທຶນ ຫຼືວ່າເຮົາຜິດພາດໄປຈາກຈຸດໃດ. ການທີ່ເຮົາໄດ້ທົບທວນຕົນເອງ ໄດ້ເບິ່ງຜົນລັບຄືນວ່າ ມັນເປັນຈັ່ງໃດ ມັນເປັນການພັດທະນາເຮົາ ແບບພັດທະນາໄປເລື້ອຍໆ ສະໝ່ຳສະເໝີ. ເຮົາຈະໄດ້ເຫັນຈຸດຜິດພາດ ມື້ນີ້ຜິດພາດຍ້ອນໂຕນີ້ ເຮົາກໍຫາວິທີແກ້ໄຂ. ກຣາຟຊ່ວງນີ້ເຮົາເທຣດລະຂາດທຶນ ເທື່ອຕໍ່ໄປເຮົາຊິເຮັດຈັ່ງໃດ ຫຼືວ່າເທັກນິກນີ້ມັນເປັນຈັ່ງໃດ ມັນຄືບໍ່ໄດ້ຜົນ. ທົບທວນເບິ່ງ ຄິດເບິ່ງເປັນປະຈຳ ໃນໜຶ່ງມື້ ຫຼືວ່າໃນອາທິດໜຶ່ງ ຫຼືວ່າໃນເດືອນໜຶ່ງ. ຂ້ອຍເອງມີທີມງານເນາະ ໄປທົບທວນນຳກັນທຸກໆອາທິດວ່າເປັນຈັ່ງໃດ ຜົນລັບມັນອອກມາເປັນຈັ່ງໃດ ເຮົາຊິແກ້ຈຸດໃດ ຫາວິທີແກ້ໄຂນຳກັນ. ໂຕນີ້ສຳຄັນເນາະ ເພື່ອເປັນການພັດທະນາເຮົາໄປໃນສະໝ່ຳສະເໝີວ່າຊັ້ນຊະ. ຕະຫຼາດມັນບໍ່ໄດ້ຢູ່ຄືເກົ່າເນາະ. ບໍ່ວ່າຈະເຮັດຫຍັງທຸກຄົນເນາະ ເຮົາຕ້ອງມີການທົບທວນຕົນເອງແມ່ນບໍ່? ເຮົາຜິດພາດຈຸດໃດ ເຮົາຢາກແກ້ຕົວໃດເນາະ. ຖ້າວ່າເຮົາຢາກເຕີບໂຕ ຢາກພັດທະນາໄປ ເຮົາກໍຕ້ອງໄດ້ທົບທວນຕົວເອງຄືນ. ອັນນີ້ຄືຫ້າສິ່ງທີ່ຄົນທີ່ເປັນນັກເທຣດສາມາດສ້າງກຳໄລໄດ້ແບບຕໍ່ເນື່ອງ. ທຸກຄົນຄິດວ່າແມ່ນບໍ່ ຕາມທີ່ຂ້ອຍເວົ້າໄປ ຫຼືວ່າຈັ່ງໃດ ກໍລອງຄອມເມັນກັນມາເບິ່ງ. ຖ້າວ່າທຸກຄົນຍັງອ່ອນເນາະ ຢູ່ໃນຂໍ້ໃດ ກະຄ່ອຍໆປັບຕົວເອງ ພັດທະນາຕົວເອງໄປເລື້ອຍ. ໂອເຄທຸກຄົນເນາະ ສຳລັບຄລິບນີ້ ແລະ ຢ້ຳວ່າທຸກໆການລົງທຶນມີຄວາມສ່ຽງເນາະ ເວົ້າເລື່ອງການເທຣດ ການລົງທຶນແຮ່ງມີຄວາມສ່ຽງສູງຫຼາຍ. ສຳລັບຄົນທີ່ຈະເຂົ້າມາເທຣດ ເຂົ້າມາລົງທຶນ ກໍຕ້ອງສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນ. ແລະ ທຸກຄລິບທີ່ຂ້ອຍເຮັດລົງໄປ ບໍ່ໄດ້ເປັນການຊັກຊວນ ຫຼືວ່າແນະນຳການເທຣດການລົງທຶນ ບໍ່ແມ່ນ ເປັນພຽງການແຊຄວາມຮູ້ແບ່ງປັນໃຫ້ກັບຄົນທີ່ສົນໃຈ ຄົນທີ່ກຳລັງລົງທຶນທາງດ້ານນີ້ເນາະ. ໂອເຄ ຢ້ຳວ່າທຸກໆການລົງທຶນມີຄວາມສ່ຽງທຸກຄົນເນາະ ໃຫ້ສຶກສາຫາຄວາມຮູ້ດີໆ ແລ້ວກົດຕິດຕາມໄວ້ ເຮົາມາເຈີກັນໃໝ່ໃນຄລິບຕໍ່ໄປທຸກຄົນ.